ດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ກຳລັງຕິດຕາມຮັບຊົມລາຍການເພື່ອຄົນພິການໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ລາຍການຂອງພວກເຮົາອອກອາກາດໃນທຸກໆວັນພະຫັດ ແລະ ທຸກໆວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ລາຍການເພື່ອຄົນພິການໄດ້ນຳເອົາວຽກງານກ່ຽວກັບຂອງຄົນພິການ ແລະ ກິລາຂອງຄົນພິການມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວກອງປະຊຸມການປະສານງານຂະແໜງການຕ່າງໆໃນວຽກງານຄົນພິການ, ຕໍ່ດ້ວຍຂ່າວພິທີເຊັນສັນຍາໂຄງການຊ່ວຍເຫຼືອລ້າໃຫ້ແກ່ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ໃນໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ກັບຄົນພິການທາງດ້ານສະຕິປັນຍາ. ເນື້ອໃນລາຍລະອຽດຊິມີຄືແນວໃດ? ຂໍເຊີນທ່ານຜູ້ຊົມໄປຕິດຕາມຈາກທາງລາຍການ. ໃນວັນທີ 26 ເດືອນມັງກອນ ປີ 2017 ທີ່ຜ່ານມາ, ທີ່ຫ້ອງປະຊຸມຂອງເຮືອນຮັບແຂກກະຊວງແຮງງານ ແລະ ສະຫວັດດີການສັງຄົມ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມການປະສານງານຂະແໜງການຕ່າງໆໃນວຽກງານຂອງຄົນພິການ ໂດຍການເປັນປະທານຂອງທ່ານ ຄຳປິງ ແສງຕານນາລາດ ຄະນະພັກກະຊວງ, ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ແລະ ເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ. ທ່ານໄດ້ຂຶ້ນກ່າວເນື້ອໃນຈຸດປະສົງ ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ຕໍ່ຈາກນັ້ນ, ທາງນານ ນາເດັດ ທີ່ປຶກສາທາງດ້ານວິຊາການ, ສິດ ແລະ ການມີສ່ວນຮ່ວມ ຈາກອົງການສາກົນເພື່ອຄົນພິການປະຈຳ ສປປ ລາວ ໄດ້ຂຶ້ນປະກອບຄຳຄິດຄຳເຫັນຕໍ່ກອງປະຊຸມ. ຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ແມ່ນມາຈາກຫຼາຍພາກສ່ວນ ເປັນຕົ້ນ ອົງການຈັດຕັ້ງຂອງຄົນພິການ, ອົງການທີ່ບໍ່ຂຶ້ນກັບລັດຖະບານ, ບັນດາກະຊວງທີ່ກ່ຽວຂ້ອງທີ່ເຮັດວຽກງານກ່ຽວກັບຂອງຄົນພິການ, ຄະນະກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ກົມນະໂຍບາຍຕໍ່ຜູ້ມີຜົນງານ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອໃຫ້ຮູ້ ແລະ ເຂົ້າໃຈຢ່າງຈະແຈ້ງ, ພ້ອມທັງມີຄວາມເປັນເອກະພາບຕໍ່ດຳລັດວ່າດ້ວຍສະມາຄົມ ສະບັບເລກທີ 115/ນຍ ລົງວັນທີ 29 ເມສາ ປີ 2009 ເພື່ອໃຫ້ຮູ້ເຖິງການຄຸ້ມຄອງອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ແລະ ລະບຽບການໃນການສ້າງບົດບັນທຶກຄວາມເຂົ້າໃຈລະຫວ່າງພາກລັດ ແລະ ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ, ພາລະບົດບາດ, ສິດ ແລະ ໜ້າທີ່ ແລະ ບາງໂຄງການ ຫຼື ກິດຈະກຳທີ່ພົ້ນເດັ່ນຂອງສະມາຄົມ, ສູນ ແລະ ໜ່ວຍງານທີ່ເປັນອົງການຈັດຕັ້ງຂອງຄົນພິການ, ເພື່ອໃຫ້ຮູ້ເຖິງ ແລະ ເຂົ້າໃຈຢ່າງຈະແຈ້ງຕໍ່ພາລະບົດບາດອົງການຈັດຕັ້ງຂອງຄົນພິການ, ໂດຍອີງໃສ່ສົນທິສັນຍາສາກົນວ່າດ້ວຍສິດທິຂອງຄົນພິການ ແລະ ພັນທະຂອງ ສປປ ລາວ, ເພື່ອໃຫ້ຮູ້ ແລະ ເຂົ້າໃຈຕໍ່ຂະບວນການສ້າງນະໂຍບາຍ, ແຜນຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດເພື່ອຄົນພິການ, ເພື່ອໃຫ້ຮູ້ເຖິງກອງປະຊຸມກ່ຽວກັບສິດທິມະນຸດ ລະຫວ່າງສະຫະພາບເອີຣົບ ຫຼື EU ແລະ ສປປ ລາວ ໃນລະຫວ່າງເດືອນ 2 ຫາເດືອນ 3 ປີ 2017. ສຸດທ້າຍ, ເພື່ອໃຫ້ຮັບຮູ້ເຖິງການຈັດຕັ້ງກອງປະຊຸມວຽກງານຂອງຄົນພິການທົ່ວປະເທດ. ພິທີເຊັນສັນຍາໂຄງການຊ່ວຍເຫຼືອລ້າໃຫ້ແກ່ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ໃນໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ກັບຄົນພິການທາງສະຕິປັນຍາ. ໃນຕອນເຊົ້າຂອງວັນທີ 19 ມັງກອນ ປີ 2017 ທີ່ຜ່ານມາ, ຢູ່ທີ່ສະຖານທູດຍີ່ປຸ່ນປະຈຳ ສປປ ລາວ ມີພິທີເຊັນສັນຍາໂຄງການຊ່ວຍເຫຼືອລ້າໃຫ້ແກ່ອົງການຈັດຕັ້ງ ທີ່ບໍ່ຂຶ້ນກັບລັດຖະບານ ໃນໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ກັບຄົນພິການທາງສະຕິປັນຍາ, ໂດຍການເຂົ້າຮ່ວມຄື ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ຕາງໜ້າອົງການຄົນພິການອາຊີເພື່ອການພັດທະນາ ແລະ ນັກຂ່າວເຂົ້າຮ່ວມ ຂຶ້ນເຊັນສັນຍາໂຄງການຊ່ວຍເຫຼືອລ້າໃຫ້ແກ່ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ໃນໂຄງການປັບປຸງຊີວິດການເປັນຢູ່ ແລະ ຝຶກວິຊາຊີບໃຫ້ກັບຄົນພິການທາງສະຕິປັນຍາ. ຄັ້ງນີ້ໂດຍທ່ານ ຮິກິຮາລະ ເອກອັກຄະລັດຖະທູດປະເທດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ຢູກິ ນາຄາບູລະ ເລຂາທິການອົງການເພື່ອຄົນພິການອາຊີເພື່ອການພັດທະນາ, ທ່າມກາງສັກຂີພະຍານທີ່ເຂົ້າຮ່ວມ. ຕໍ່ຈາກນັ້ນ, ທ່ານ ຮິກິຮາລະ ເອກອັກຄະລັດຖະທູດປະເທດຍີ່ປຸ່ນປະຈຳ ສປປ ລາວ ໄດ້ຂຶ້ນກ່າວເນື້ອໃນແຜນການປະຕິບັດຈຸດປະສົງຂອງໂຄງການວ່າ, ໂຄງການດັ່ງກ່າວນີ້ແມ່ນມີແຜນຖືກຈັດຕັ້ງປະຕິບັດເປັນເວລາ 3 ປີ. ໂຄງການໃນຄັ້ງນີ້ແມ່ນການມອບທຶນສະໜັບສະໜູນຈຳນວນ 165,442 ໂດລາສະຫະລັດ ຈາກລັດຖະບານຍີ່ປຸ່ນໃຫ້ແກ່ອົງການຄົນພິການອາຊີເພື່ອການພັດທະນາ ຫຼື ອົງການ ADDP ໃນການຈັດຕັ້ງປະຕິບັດທຳອິດ. ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງຍິ່ງມາຍັງອົງການຄົນພິການອາຊີເພື່ອການພັດທະນາ ຫຼື ອົງການ ADDP, ຄູ່ຮ່ວມງານກໍຄື ສະມາຄົມຄົນພິການແຫ່ງຊາດລາວ ແລະ ກະຊວງແຮງງານສະຫວັດດີການສັງຄົມ ທຸກໆຄົນທີ່ໄດ້ໃຫ້ຄວາມພະຍາຍາມຈົນເຮັດໃຫ້ໂຄງການດັ່ງກ່າວປາກົດຜົນເປັນຈິງ. ໂຄງການດັ່ງກ່າວນີ້ຈະຖືກຈັດຕັ້ງຂຶ້ນໃນນະຄອນຫຼວງວຽງຈັນ ແລະ ມີຈຸດປະສົງກໍຄື ສົ່ງເສີມບຸກຄົນທີ່ມີບັນຫາທາງສະຕິປັນຍາໃນການເພິ່ງພາໂຕເອງ. ພ້ອມດຽວກັນນັ້ນ, ຍັງແມ່ນການສ້າງແບບຢ່າງການຈ້າງງານອັນໃໝ່ຂອງຄົນພິການທາງສະຕິປັນຍາ ແລະ ຍັງມີການເສີມສ້າງຄວາມຮັບຮູ້ໃຫ້ແກ່ສັງຄົມ ໃຫ້ເຂົ້າໃຈເຖິງຄວາມເປັນໄປໄດ້ໃນການເພິ່ງພາໂຕເອງທາງສັງຄົມຂອງຜູ້ພິການທາງສະຕິປັນຍາ. ໂດຍການຮ່ວມມືຈາກພາກສ່ວນກ່ຽວຂ້ອງຕ່າງໆ ກໍຄືສະມາຄົມຄົນພິການແຫ່ງຊາດລາວ ແລະ ຜູ້ປົກຄອງຂອງຜູ້ພິການທາງສະຕິປັນຍາ. ກິດຈະກຳຫຼັກຂອງໂຄງການແມ່ນການສະໜັບສະໜູນຄວາມອາດສາມາດຂອງຜູ້ຊີ້ນຳຄົນລາວທີ່ຮັບຜິດຊອບຈັດການສູນຜູ້ພິການທາງສະຕິປັນຍາ ແລະ ສະໜັບສະໜູນຄວາມອາດສາມາດໃນການຊີ້ນຳຂອງອາສາສະໝັກຕ່າງໆ. ນອກຈາກນີ້, ຜູ້ຊີ້ນຳຄົນລາວຍັງມີການສະໜັບສະໜູນຜູ້ພິການທີ່ຢູ່ໃນສູນ ໃຫ້ສາມາດຍົກລະດັບຊີວິດການເປັນຢູ່, ເຮັດວຽກອະນາໄມ, ກະສິກຳອື່ນໆ, ອັນເປັນກິດຈະກຳໃນການສ້າງອາຊີບ. ພ້ອມດຽວກັນນັ້ນ, ໂຄງການດັ່ງກ່າວຍັງຊ່ວຍເສີມຂະຫຍາຍຄວາມເຂົ້າໃຈກ່ຽວກັບການເປັນພິການທາງສະຕິປັນຍາ ໃຫ້ແກ່ຊຸມຊົນທີ່ໃກ້ຄຽງ ເຊັ່ນ ມະຫາວິທະຍາໄລ, ອາຈານໃນໂຮງຮຽນ ແລະ ອື່ນໆອີກ. ຫຼັງຈາກທ່ານ ຮິກິຮາຣະ ເອກອັກຄະລັດຖະທູດປະຈຳ ສປປ ລາວ ຂຶ້ນກ່າວແລ້ວ, ເລຂາທິການ ແລະ ທັງເປັນຜູ້ຈັດການໂຄງການຂອງອົງການຄົນພິການອາຊີເພື່ອການພັດທະນາ ກໍໄດ້ຂຶ້ນກ່າວປະຫວັດຂອງອົງການໂດຍຫຍໍ້ໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານຂອງອົງການໃນໄລຍະຜ່ານມາຈົນເຖິງປັດຈຸບັນ. ຕໍ່ຈາກນັ້ນ, ຕາງໜ້າສະມາຄົມຄົນພິການແຫ່ງຊາດລາວ ທ່ານ ສົມມາດ ທອງສີທະວົງ ຮອງປະທານສະມາຄົມຄົນພິການແຫ່ງຊາດລາວ ກໍຂຶ້ນກ່າວສະແດງຄວາມດີໃຈ ແລະ ກ່າວຂອບໃຈ ຮູ້ບຸນຄຸນເປັນຢ່າງສູງມາຍັງລັດຖະບານຍີ່ປຸ່ນ ແລະ ອົງການຄົນພິການອາຊີເພື່ອການພັດທະນາ ທີ່ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຊ່ວຍເຫຼືອໃຫ້ຄົນພິການລາວ ໄດ້ມີກິດຈະກຳ, ມີວິຊາຊີບ ແລະ ການພັດທະນາໂຕເອງ ເພື່ອສາມາດເຂົ້າຢູ່ຮ່ວມໃນສັງຄົມໃຫ້ໄດ້ດີຂຶ້ນເລື້ອຍໆໃນອະນາຄົດ. ມາເຂົ້າສູ່ໄລຍະທີສອງຂອງທາງລາຍການ ຈະພາທ່ານໄປຊົມຂ່າວການຝຶກອົບຮົມການກຽມຄວາມພ້ອມກ່ອນການເຮັດວຽກ ແລະ ທັກສະໃນການຊອກວຽກເຮັດງານທຳ ຢູ່ທີ່ສູນພັດທະນາແມ່ຍິງພິການລາວ. ຕໍ່ດ້ວຍຂ່າວນັກສຶກສາຈາກມະຫາວິທະຍາໄລອັນຊັນ ປະເທດເກົາຫຼີ ມາຈັດກິດຈະກຳຢູ່ທີ່ໜ່ວຍງານພິການທາງສະໝອງ ແລະ ປັນຍາອ່ອນ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການຂອງພວກເຮົາ. ການຝຶກອົບຮົມການກຽມຄວາມພ້ອມກ່ອນການເຮັດວຽກ ແລະ ທັກສະໃນການຊອກວຽກເຮັດງານທຳ ຢູ່ທີ່ສູນພັດທະນາແມ່ຍິງພິການລາວ. ໃນລະຫວ່າງວັນທີ 16 ຫາວັນທີ 20 ເດືອນມັງກອນ ປີ 2017 ທີ່ຜ່ານມາ, ໄດ້ມີການຈັດການຝຶກອົບຮົມການກຽມຄວາມພ້ອມກ່ອນການເຮັດວຽກ ແລະ ທັກສະໃນການຊອກວຽກເຮັດງານທຳ ຢູ່ທີ່ສູນພັດທະນາແມ່ຍິງພິການລາວ ບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຈຸດປະສົງໃນການຝຶກອົບຮົມແມ່ນເພື່ອກະກຽມຄວາມພ້ອມ ແລະ ສ້າງຄວາມສາມາດ, ຄວາມໝັ້ນໃຈ ແລະ ທັກສະໃນການຊອກວຽກເຮັດງານທຳ. ນັກສຳມະນາກອນທີ່ເຂົ້າຮ່ວມຝຶກໃນຄັ້ງນີ້ ແມ່ນນັກຮຽນແມ່ຍິງພິການທີ່ຢູ່ໃນສູນພັດທະນາແມ່ຍິງພິການລາວ. ຄູຝຶກແມ່ນມີປະສົບການຫຼາຍປີຈາກສະມາຄົມຄົນພິການແຫ່ງຊາດລາວ. ໃນໄລຍະ 4 ມື້ໃນການຝຶກອົບຮົມ ແມ່ນທາງຄູຝຶກໄດ້ແນະນຳວິທີການກຽມຄວາມພ້ອມກ່ອນເຂົ້າເຮັດວຽກ ແລະ ວິທີການສຳພາດໂຕຈິງ. ພ້ອມກັນນັ້ນກໍຍັງໄດ້ມີການແລກປ່ຽນຄວາມຄິດເຫັນເຊິ່ງກັນແລະກັນລະຫວ່າງຄູຝຶກ ແລະ ຜູ້ເຂົ້າຮ່ວມຝຶກຢ່າງກົງໄປກົງມາ. ການຝຶກອົບຮົມໄດ້ດຳເນີນໄປຕາມເປົ້າໝາຍທີ່ໄດ້ວາງໄວ້. ໃນຕອນເຊົ້າຂອງວັນທີ 12 ເດືອນມັງກອນ ປີ 2017 ທີ່ຜ່ານມາ, ຢູ່ທີ່ໜ່ວຍງານພິການທາງສະໝອງ ແລະ ປັນຍາອ່ອນ ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີນັກສຶກສາ ແລະ ຄູອາຈານທີ່ມາຈາກມະຫາວິທະຍາໄລອັນຊັນ ປະເທດເກົາຫຼີໃຕ້ ໄດ້ມາຈັດກິດຈະກຳຢູ່ທີ່ໜ່ວຍງານພິການທາງສະໝອງ ແລະ ປັນຍາອ່ອນ. ເຂົ້າຮ່ວມເຮັດກິດຈະກຳໃນຄັ້ງນີ້ມີສະມາຊິກທາງສະຕິປັນຍາ ຢູ່ພາຍໃນໜ່ວຍງານ, ຄູ, ຜູ້ດູແລ, ອາສາສະໝັກ ແລະ ຄະນະບໍລິຫານງານຄົນພິການທາງສະໝອງ ເຂົ້າຮ່ວມກັນຢ່າງພ້ອມພຽງ, ຂຶ້ນກ່າວຕ້ອນຮັບ ພ້ອມທັງກ່າວນຳສະເໜີວຽກງານ ແລະ ກິດຈະກຳພາຍໃນໜ່ວຍງານ ໂດຍທ່ານນາງ ຄວນມາລີ ສີຫານາກ ຫົວໜ້າໜ່ວຍງານພິການທາງສະໝອງ ແລະ ປັນຍາ. ຕໍ່ຈາກນັ້ນ, ອາຈານຄະນະນຳພານັກສຶກສາທີ່ມາຈາກມະຫາວິທະຍາໄລອັນຊັນ ຈາກປະເທດເກົາຫຼີໃຕ້ ກໍໄດ້ຂຶ້ນກ່າວເນື້ອໃນຈຸດປະສົງທີ່ມາເຮັດກິດຈະກຳໃນຄັ້ງນີ້. ຕໍ່ຈາກນັ້ນ, ນັກສຶກສາມະຫາວິທະຍາໄລອັນຊັນຈາກປະເທດເກົາຫຼີໃຕ້ ກໍໄດ້ພາກັນຈັດກິດຈະກຳຕ່າງໆ ເຊັ່ນ ການສະແດງສິລະປະດົນຕີ, ຮ້ອງເພງ, ເຕັ້ນລຳ, ສະແດງມາຍາກົນ. ຕໍ່ຈາກນັ້ນ, ນ້ອງໆສະມາຊິກຄົນພິການທາງສະຕິປັນຍາພາຍໃນໜ່ວຍງານ ກໍໄດ້ສະແດງສິລະປະຟ້ອນລຳ ໃຫ້ບັນດານ້ອງນັກສຶກສາ ແລະ ຄູນຳພາມະຫາວິທະຍາໄລອັນຊັນໄດ້ຮັບຊົມ. ຕາງໜ້າໃຫ້ໜ່ວຍງານພິການທາງສະໝອງ ທ່ານ ຄວນມາລີ ສີຫານາກ ຫົວໜ້າໜ່ວຍງານ ກໍໄດ້ຂຶ້ນກ່າວມອບໃບກຽດຕິຄຸນໃຫ້ກັບມະຫາວິທະຍາໄລອັນຊັນ ປະເທດເກົາຫຼີໃຕ້ ຂຶ້ນກ່າວຮັບໂດຍທາງອາຈານຄະນະນຳພານັກສຶກສາ. ໃນຕອນແລງມື້ດຽວກັນນັ້ນ ກໍໄດ້ເຮັດກິດຈະກຳທາສີກຳແພງ ແລະ ອະນາໄມທຳຄວາມສະອາດພາຍໃນໜ່ວຍງານ ຮ່ວມກັນຢ່າງເປັນຂະບວນຟົດຟື້ນ ແລະ ມ່ວນຊື່ນ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວກິລາຂອງຄົນພິການ, ນັ້ນກໍຄືໂຄງການຝຶກຊ້ອມບານບ້ວງລໍ້ເລື່ອນ ໂດຍຜູ້ຝຶກຈາກປະເທດຍີ່ປຸ່ນຄັ້ງທີ 1 ຢູ່ສີ່ແຂວງ ຄື ແຂວງຫຼວງພະບາງ, ແຂວງສະຫວັນນະເຂດ, ແຂວງຊຽງຂວາງ ແລະ ແຂວງຈຳປາສັກ, ຈັດໂດຍໂຄງການທີມ ແລະ ອົງການຄົນພິການອາຊີເພື່ອການພັດທະນາ ຫຼື ອົງການ ADDP. ທ່ານຈະໄດ້ຮັບຊົມຕໍ່ໄປນີ້ແມ່ນຈັດຢູ່ແຂວງຊຽງຂວາງ ແລະ ແຂວງຈຳປາສັກ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການຂອງພວກເຮົາໄດ້ເລີຍ. ໂຄງການຝຶກຊ້ອມກິລາບານບ້ວງລໍ້ເລື່ອນໂດຍຄູຝຶກຈາກປະເທດຍີ່ປຸ່ນ ຄັ້ງທີ 1 ຢູ່ສີ່ແຂວງ ຄື ແຂວງຫຼວງພະບາງ, ແຂວງສະຫວັນນະເຂດ, ແຂວງຊຽງຂວາງ ແລະ ແຂວງຈຳປາສັກ, ຈັດໂດຍໂຄງການທີມ ແລະ ອົງການ ADDP. ຈຸດປະສົງຂອງໂຄງການແມ່ນເພື່ອຝຶກຊ້ອມຜູ້ທີ່ມີສັກກະຍະພາບໃນການເປັນນັກກິລາຂອງສີ່ແຂວງເປົ້າໝາຍ ຄື ແຂວງຫຼວງພະບາງ, ແຂວງສະຫວັນນະເຂດ, ແຂວງຊຽງຂວາງ ແລະ ແຂວງຈຳປາສັກ ໃຫ້ມີຄວາມອາດສາມາດໃຫ້ແກ່ຄູຝຶກ ກໍຄືຜູ້ຊ່ຽວຊານນັກກິລາລາວ ໃນການເຂົ້າໃຈກົດລະບຽບ ແລະ ຂັ້ນຕອນໃນການຝຶກຊ້ອມຕໍ່ເນື່ອງ ເພື່ອເປັນການກໍ່ສ້າງ ແລະ ເປີດໂອກາດໃຫ້ນັກກິລາໜ້າໃໝ່ໄວໜຸ່ມໃນແຕ່ລະແຂວງເປົ້າໝາຍນັ້ນ ໄດ້ສະແດງຄວາມສາມາດ ແລະ ພັດທະນາທັກສະທາງກິລາໄປອີກຂັ້ນໜຶ່ງໃຫ້ແກ່ພວກເຂົາເຫຼົ່ານັ້ນ. ໃນລະຫວ່າງກາງເດືອນຫາທ້າຍເດືອນມັງກອນປີ 2017 ທີ່ຜ່ານມານີ້ ກໍໄດ້ໄປຈັດກິດຈະກຳຂອງໂຄງການຝຶກຊ້ອມກິລາບານບ້ວງລໍ້ເລື່ອນ ໂດຍຄູຝຶກຈາກປະເທດຍີ່ປຸ່ນຄັ້ງທີ 1 ຢູ່ສອງແຂວງ, ນັ້ນກໍຄືແຂວງຊຽງຂວາງ ແລະ ແຂວງຈຳປາສັກ. ແຂວງຊຽງຂວາງແມ່ນໄດ້ຈັດຢູ່ທີ່ໂຮງຮຽນ SOS ແຮກມານໄມເນີ ແຂວງຊຽງຂວາງ ໂດຍການເຂົ້າຮ່ວມຂອງທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ ພ້ອມດ້ວຍຄະນະ ທ່ານ ຄຳພອນ ຍໍສາຍຄຳ ຫົວໜ້າຂະແໜງກິລາມວນຊົນແຂວງຊຽງຂວາງ ພ້ອມດ້ວຍວິຊາການ ທ່ານ ໄຊຊະນະ ສະຫວັດດີ ຮອງຫົວໜ້າກົມກິລາມວນຊົນ ກະຊວງສຶກສາທິການ ແລະ ກິລາ, ທ່ານ ມາໂກໂຕະ ໂມໂຕຍາມະ ອະດີດສະມາຊິກທີມຊາດກິລາບານບ້ວງລໍ້ເລື່ອນແຫ່ງປະເທດຍີ່ປຸ່ນ ມາເປັນຄູຝຶກສອນໃນການຝຶກອົບຮົມໃນຄັ້ງນີ້ ໂດຍການເຂົ້າຮ່ວມທີມນັກກິລາບານບ້ວງລໍ້ເລື່ອນນະຄອນຫຼວງວຽງຈັນ, ທີມນັກກິລາບານບ້ວງລໍ້ເລື່ອນແຂວງຊຽງຂວາງ ແລະ ທີມງານຂອງອົງການຄົນພິການອາຊີເພື່ອການພັດທະນາເຂົ້າຮ່ວມໃນການເປີດໂຄງການຝຶກຊ້ອມບານບ້ວງລໍ້ເລື່ອນໃນຄັ້ງນີ້. ພ້ອມກັນນັ້ນກໍຍັງໄດ້ມີການມອບອຸປະກອນສ້ອມແປງ ແລະ ອຸປະກອນການຫຼິ້ນບານບ້ວງລໍ້ເລື່ອນ ເປັນຕົ້ນໜ່ວຍບານ ແລະ ລໍ້ສຳລັບຫຼິ້ນບານບ້ວງ ໃຫ້ກັບທີມບານບ້ວງລໍ້ເລື່ອນແຂວງຊຽງຂວາງ. ຂຶ້ນມອບໂດຍທ່ານ ສຸກທະວີສອນ ພູນສີປະເສີດ ຜູ້ປະສານງານໂຄງການຂອງອົງການຄົນພິການອາຊີເພື່ອການພັດທະນາ. ໃນໂຄງການຝຶກຊ້ອມບານບ້ວງລໍ້ເລື່ອນຢູ່ແຂວງຊຽງຂວາງໃນຄັ້ງນີ້ ຂຶ້ນກ່າວຮັບໂດຍທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ. ໃນໂຄງການຝຶກຊ້ອມບານບ້ວງລໍ້ເລື່ອນຢູ່ທີ່ແຂວງຊຽງຂວາງໃນຄັ້ງນີ້ ແມ່ນທາງຄູຝຶກໄດ້ສອນໃຫ້ຮູ້ເຖິງວິທີການແຕ່ລະຂັ້ນຕອນຂອງການຫຼິ້ນບານບ້ວງລໍ້ເລື່ອນ ເປັນຕົ້ນ ການວອມຮ່າງກາຍກ່ອນການຫຼິ້ນ, ວິທີການ ແລະ ເຕັກນິກໃນການບັງຄັບລໍ້, ການຫຼິ້ນທີ່ຖືກຕ້ອງ, ການທົດສອບນັກກິລາ ເປັນຕົ້ນ ການປັ່ນລໍ້, ການໂຍນບານ, ການລ້ຽງບານ ແລະ ການຊຸດບານ ເປັນຕົ້ນ. ນັກກິລາກໍຝຶກຊ້ອມດ້ວຍຄວາມຫ້າວຫັນ, ເອົາໃຈໃສ່, ຮັບເອົາຄວາມຮູ້ ແລະ ທັກສະ ແລະ ວິທີການໃໝ່ໆ ທີ່ຄູຝຶກໄດ້ຖ່າຍທອດໃຫ້. ທ່ານນາງ ຢູກິ ນາກາບູຣະ ເລຂາທິການ ແລະ ທັງເປັນຜູ້ຈັດການໂຄງການຂອງອົງການຄົນພິການອາຊີເພື່ອການພັດທະນາ ໄດ້ໃຫ້ສຳພາດນຳລາຍການພວກເຮົາວ່າ. 私の名前は ADDP の中村です。 ເພິ່ນຊື່ອັນນັ້ນ ນາກາມູຣະ ອັນ ຢູກິ ເພິ່ນເປັນປະທານອັນໂຄງການຂອງ ADDP. ຢາກຖາມເລື່ອງໃນຈຸດປະສົງທີ່ເພິ່ນໄດ້ຈັດກິລາບານບ້ວງລໍ້ເລື່ອນໃນສີ່ແຂວງນີ້ເນາະ ຢາກໃຫ້ເພິ່ນໄດ້ໃນຈຸດປະສົງ. ちょっと4県の目的、そう、สะหวันนะเขต県とかルーンパワンはどうして4県に、はい、発表を行いますか。はい。行いますか。 はい、サワナケット、ルアンパバン、シェンクアン、チャンパサックはラオスにとってとても重要な県でもあります。その4県で南と北2県でこの障害者スポーツ、特に車いすバスケットボールを振興することによって、たくさんの若い障害を持った人たちがたくさんたくさんモチベーションが上がると思って、この4都市を選びました。 ເພາະວ່າເຫດຜົນທີ່ເພິ່ນ ອັນນັ້ນ ຈຸດປະສົງທີ່ເພິ່ນຈັດໃນສີ່ແຂວງນີ້ ເພາະວ່າສີ່ແຂວງລະຫວ່າງ ມີຫຼວງພະບາງ, ສະຫວັນນະເຂດ, ຊຽງຂວາງ, ຈຳປາສັກ ມັນມີທັງພາກເໜືອພາກໃຕ້ເນາະ ທີ່ເປັນແບບວ່າເປັນແຂວງທີ່ມີຊື່ສຽງເນາະ ແລະ ຄົນຮູ້ຈັກຫຼາຍ ແລະ ມີຄົນພິການຫຼາຍ ເພິ່ນກໍເລີຍຄິດວ່າຢາກພັດທະນາສີ່ແຂວງນີ້ ເພື່ອສ້າງໃຫ້ຄົນພິການນີ້ນະມາຫຼິ້ນກິລາຫຼາຍ. ເພິ່ນຕ້ອງການຝາກຝັງ ຫຼືວ່າມີຫຍັງຕື່ມບໍ່ທີ່ທ່ານຜູ້ຊົມກຳລັງຕິດຕາມຮັບຊົມໃນຂະນະນີ້? ຝາກຂໍ້ຄວາມ ຂໍ້ຄວາມໃນອະນາຄົດ. ちょっとメッセージ。はい。さあ、メッセージ何を、 メッセージを。 そう、はい。メッセージ。 これから車いすバスケットボールっていう素晴らしい魅力をビエンチャンだけではなくて、地方のラオスの都市で障害を持った人たちが元気になるっていうことはとっても大事だと思っています。バスケを一緒にして、皆さん、どうぞ、もしこれを見ている方で、バスケってどういうんだろう、楽しみたい、やりたいと思う人はどんどん私たちに連絡ください。ラオスを車いすバスケットボールのチームたくさん作るために頑張りましょう。 ເພິ່ນວ່າອັນນັ້ນເນາະ ກິລາບາສເກັດບອນເນາະ ເປັນກິລາໜຶ່ງທີ່ດຽວນີ້ຄົນພິການເນາະ ເພິ່ນກຳລັງແບບວ່າຈະພັດທະນາກັບຄົນພິການ ແລະ ເປັນກິລາໜຶ່ງທີ່ວ່າມັນຈະດີຕໍ່ສຸຂະພາບຂອງຄົນພິການເນາະ ແລະ ຢາກຝາກເຖິງທ່ານຜູ້ຊົມເນາະ ທີ່ທຸກຄົນທີ່ແບບເບິ່ງລາຍການຫຍັງຫັ້ນນະ ຖ້າວ່າຜູ້ໃດສົນໃຈ ຫຼືວ່າອີ່ຫຍັງຢາກຫຼິ້ນກິລາປະເພດນີ້ນະ ສາມາດຕິດຕໍ່ຫາຜູ້ພັນຂອງເຮົາໄດ້ເນາະ ເພື່ອພວກເຮົາຈະມາຮ່ວມກິດຈະກຳ ສູ້ໆ ລາວ ສູ້ໆ ລາວ ເພື່ອພັດທະນາປະເທດລາວເຮົາເນາະ ເພື່ອໃຫ້ຄົນພິການໄດ້ມີສ່ວນຮ່ວມນຳ. ຂອບໃຈ. ສະບາຍດີ ນ້ອງຊື່ທ້າວໃຈຄຳ ມູນໂພໄຊເນາະ ຢູ່ບ້ານຕອງ ເມືອງຄຳ ແຂວງຊຽງຂວາງ. ສາເຫດຂອງນ້ອງເນາະ ເປັນພິການນີ້ກະເປັນພິການຍ້ອນພະຍາດໂປລິໂອເນາະ ມາແຕ່ຕອນອາຍຸໄດ້ 3 ປີລະເປັນເນາະ. ເຈົ້າ ກະຮູ້ສຶກດີໃຈຫຼາຍເນາະ ແລ້ວກະພາກພູມໃຈຫຼາຍທີ່ວ່າໂຄງການ ADDP ເນາະ ແລະ ພ້ອມດ້ວຍອົງການຈັດຕັ້ງລັດທີ່ວ່າເປີດໂອກາດໃຫ້ຄົນພິການແຂວງຊຽງຂວາງໄດ້ມີໂອກາດໃນການຫຼິ້ນກິລາບານບ້ວງເນາະ ທີ່ວ່າມັນກໍເປັນກິລາໜຶ່ງທີ່ວ່າຄົນພິການສາມາດຫຼິ້ນໄດ້ ແລ້ວກໍເພື່ອໃຫ້ສຸຂະພາບແຂງແຮງ ແລ້ວກໍມ່ວນຊື່ນເນາະ. ວິທີການຫຼິ້ນບາສເນາະ ວີວແຊບາສເກັດບອລ ນ້ອງກະໄດ້ເຄີຍຫຼິ້ນມາກ່ອນ ແລ້ວກະຫຼາຍປີແລ້ວເນາະ ແຕ່ວ່າມື້ນີ້ແລ້ວກະມີໂອກາດດີຫຼາຍທີ່ວ່າໄດ້ມາຮ່ວມຝຶກຊ້ອມໃນຄັ້ງນີ້ນະ ກະເພິ່ນກະໄດ້ຖ່າຍທອດວິທີ ຫຼິ້ນບານ ແລ້ວກະເທັກນິກໃນການ ປັ້ນລໍ້ ແລ້ວກະວິທີຊຸດຫຍັງຕ່າງໆເນາະ ກະດີໃຈຫຼາຍມື້ນີ້ນະ. ອະນາຄົດນ້ອງກະ ທີ່ຈິງແລ້ວ ອະນາຄົດກະມີຄວາມຄາດຫວັງມາກ່ອນໜ້ານີ້ຫຼາຍປີແລ້ວເນາະ, ແຕ່ວ່າມື້ນີ້ກະໄດ້ມີໂອກາດດີທີ່ວ່າທີມງານ ADDP ແລ້ວກະອົງການຈັດຕັ້ງຂອງລັດໄດ້ມີສ່ວນຮ່ວມໃນການເອົາລໍ້ເນາະ ມາບໍລິຈາກໃຫ້ກັບທີມຊຽງຂວາງຂອງພວກເຮົາ ໃຫ້ມີໂອກາດໄດ້ມີທີມຂອງຕົນເອງເນາະ. ແລ້ວກະໃນອະນາຄົດກະຊິພະຍາຍາມຝຶກຊ້ອມໃຫ້ເກັ່ງ ແລ້ວກະກຽມໃສ່ການແຂ່ງຂັນໃນທົວນາເມັນຢູ່ລາວເດືອນ 3 ແລ້ວກະອີກຢ່າງໜຶ່ງກະເພື່ອກະກຽມໃສ່ກິລາຂອງຄົນພິການ ທີ່ວ່າແຂວງຊຽງຂວາງເປັນເຈົ້າພາບໃນປີ 2018 ເນາະ. ກະຊິພະຍາຍາມຝຶກຊ້ອມໃຫ້ເຕັມທີ່ເນາະ. ກະຢາກຝາກຝັງທາງທ່ານຜູ້ຊົມຫຼາຍໆ ທີ່ວ່າໄດ້ມີໂອກາດ ກະຢາກໃຫ້ມາເບິ່ງມາຊົມກັນເນາະ, ມາໃຫ້ກຳລັງໃຈຄົນພິການທີ່ວ່າ ຫຼາຍໆຄົນອາດຊິເປັນເລື່ອງແປກເນາະ ທີ່ວ່າບາງຄົນອາດຈະເຫັນຄັ້ງແລກນະ, ແຕ່ວ່າກະຢາກໃຫ້ສົ່ງເສີມ ແລ້ວກະມາຮ່ວມມາຊົມຫຼາຍໆເນາະ ເພື່ອໃຫ້ກຳລັງໃຈກັບຄົນພິການ ກະທີ່ວ່າກະຫຼິ້ນຄືກັນກັບຄົນປົກກະຕິຫັ້ນແຫຼະເນາະ, ແຕ່ວ່າໄດ້ໃຊ້ລໍ້ນະ ເປັນພາຫະນະໃນການຫຼິ້ນເນາະ. ຂອບໃຈຫຼາຍເນາະ. ເຈົ້າ ຂອບໃຈຫຼາຍ. ອ້າຍຊື່ ຈັນນາ ສີບຸນເຮືອງເນາະ, ຖືວ່າເປັນຄະນະບໍລິຫານງານສະມາຄົມແຫ່ງຊາດສາຂາແຂວງຊຽງຂວາງ, ປັດຈຸບັນຢູ່ບ້ານຄັງໄຄ ເມືອງແປກ ແຂວງຊຽງຂວາງເນາະ. ເຫດຄວາມເປັນພິການຂອງອ້າຍສະໄໝຍັງນ້ອຍເນາະ, ຖືວ່າຕອນນັ້ນຫັ້ນຍົນມາຍິງຢູ່ໃນລຸ້ງ ຕອນໜີເສິກໄປເນາະ, ຖືວ່າກະຖືກສະເກັດລະເບີດຂອງຍົນຍິງເນາະ, ຖືວ່າຖືກຫົວນະ. ແລ້ວກະເປັນພິການມາ ແຕ່ກະບໍ່ຫຼາຍປານໃດເນາະ, ແຕ່ວ່າກະເປັນພິການມາແຕ່ນ້ອຍ. ອ້າຍມີຄວາມຮູ້ສຶກດີໃຈຫຼາຍເນາະ ທີ່ວ່າມື້ນີ້ມີໂອກາດທີ່ວ່າໄດ້ມາຝຶກຫຼິ້ນບາດບ້ວງເນາະ ແລ້ວກະສະເກັດບອນໃຫ້ແກ່ຄົນພິການແຂວງຊຽງຂວາງນີ້ນະ, ຖືວ່າດີໃຈຫຼາຍໃນຊີວິດ ເພາະວ່າເຮົາຈະໄດ້ຮູ້ຈັກທັກສະໃໝ່ໆ ການຫຼິ້ນບານເນາະ ແລ້ວກະເຮັດໃຫ້ຄົນພິການແຂວງຊຽງຂວາງນີ້ໄດ້ຫ່າງຈາກຢາເສບຕິດເນາະ ແລ້ວກະກ້າວເຂົ້າມາຫຼິ້ນກິລາ. ຄັ້ງທຳອິດກໍແມ່ນໄດ້ຮູ້ຈັກການນັ່ງລໍ້ ແລ້ວກະການປິ່ນລໍ້ເນາະ ແລ້ວກະການຫຼິ້ນບານ ແລ້ວກະການເອົາລໍ້ຂຶ້ນມາໃສ່ຂາເນາະ ແລ້ວກະການທີ່ວ່າສົ່ງບານ ແລ້ວກະການໂຍນບານ ແລ້ວກະການສົ່ງບານເຂົ້າບ້ວງເນາະ. ຖືວ່າມີຄວາມຮູ້ສຶກດີໃຈຫຼາຍ ເພາະວ່າເຮົາຮູ້ທັກສະໃໝ່ໆ ແລ້ວກະຮູ້ທັກສະວິທີການຫຼິ້ນບານບ້ວງເນາະ. ຖືວ່າໃນອະນາຄົດເນາະ ຖືວ່າອ້າຍມີຄວາມຫວັງວ່າ ຄິດວ່າອາດຈະຢາກເປັນຄວາມຫວັງເປັນທີມຊາດເນາະ ເພື່ອວ່າໄປແຂ່ງໃນຕ່າງປະເທດ ແລ້ວກະຢາກເປັນຕົວແທນຂອງອາຊຽນໄປແຂ່ງຢູ່ໃນລະດັບອາຊີເນາະ ຖ້າຫາກຖືວ່ານັກກິລາເຮົາເຮັດໄດ້. ສຸດທ້າຍນີ້ເນາະ ຖືວ່າຢາກຝາກຄວາມຫວັງໃຫ້ແກ່ບັນດາຄົນພິການທີ່ຢູ່ໃນຊຽງຂວາງເນາະ ທີ່ຫາກຜູ້ໃດຫາກມີຄວາມສົນໃຈຢາກມາຫຼິ້ນບານບ້ວງເນາະ ລໍ້ເລື່ອນນີ້ ຫຼືວ່າຢາກເປັນກິລາລໍ້ເລື່ອນນີ້ນະ ກະໃຫ້ພົວພັນກັບສະມາຄົມຄົນພິການແຂວງຊຽງຂວາງກະໄດ້ ເພາະວ່າທາງສະມາຄົມຄົນພິການແຂວງຊຽງຂວາງຍັງຕ້ອງການນັກກິລາທີ່ມີສີມືດີໆຢູ່ ເພາະວ່າໄປເປັນທີມຊາດເພື່ອຈະແຂ່ງຂັນໃນກິລາແຫ່ງຊາດແຂວງຊຽງຂວາງທີ່ຈັດຂຶ້ນນີ້ເນາະ. ຂອບໃຈຫຼາຍໆ. ເຈົ້າໆ ຂອບໃຈ. ຫຼັງສຳເລັດຈັດຢູ່ແຂວງຊຽງຂວາງແລ້ວ ກໍໄດ້ໄປເປີດໂຄງການຝຶກຊ້ອມບານບ້ວງລໍ້ເລື່ອນຢູ່ແຂວງຈຳປາສັກ. ສະຖານທີ່ແມ່ນໄດ້ຈັດຢູ່ເດີ່ນກິລາໃນຮົ່ມສະໜາມກິລາແຂວງຈຳປາສັກ. ເຂົ້າຮ່ວມໂດຍທ່ານ ໄຊຊະນະ ສະຫວັດດີ ຮອງຫົວໜ້າກົມກິລາມວນຊົນ ກະຊວງສຶກສາທິການ ແລະ ກິລາ, ທ່ານ ບຸນຈັນ ບຸດຊາວດອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານ ກິດຕະກອນ ສີສານົນ ຫົວໜ້າຂະແໜງກິລາມວນຊົນ ພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານ ມາໂກໂຕະ ໂມໂຕຢາມະ ອະດີດສະມາຊິກທີມຊາດກິລາບານບ້ວງລໍ້ເລື່ອນແຫ່ງປະເທດຍີ່ປຸ່ນ ມາເປັນຄູຝຶກສອນໃນຄັ້ງນີ້. ຜູ້ເຂົ້າຮ່ວມແມ່ນວິຊາການ, ທີມງານໂຄງການຂອງອົງການ ທີມນັກກິລາບານບ້ວງລໍ້ເລື່ອນນະຄອນຫຼວງວຽງຈັນ, ທີມນັກກິລາບານບ້ວງລໍ້ເລື່ອນແຂວງຈຳປາສັກ ເຂົ້າຮ່ວມກັນຢ່າງພ້ອມພຽງ. ພ້ອມກັນນັ້ນກໍຍັງໄດ້ມີການມອບເຄື່ອງອຸປະກອນສ້ອມແປງ ແລະ ອຸປະກອນການຫຼິ້ນກິລາບານບ້ວງລໍ້ເລື່ອນໃຫ້ທີມນັກກິລາບານບ້ວງລໍ້ເລື່ອນແຂວງຈຳປາສັກ. ຕາງໜ້າຂຶ້ນມອບໂດຍທ່ານ ສຸກທະວີສອນ ພູສີປະເສີດ ຜູ້ປະສານງານໂຄງການຂອງອົງການຄົນພິການອາຊີເພື່ອການພັດທະນາ ຫຼື ອົງການ ADDP, ຂຶ້ນຮັບໂດຍທ່ານ ບຸນຈັນ ບຸດຊາວດອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ. ໂຄງການຝຶກຊ້ອມບານບ້ວງລໍ້ເລື່ອນຢູ່ແຂວງຈຳປາສັກໃນຄັ້ງນີ້ ແມ່ນວ່າທາງຄູຝຶກທີ່ມາຈາກຍີ່ປຸ່ນ ໄດ້ສອນເຕັກນິກວິທີການແຕ່ລະຂັ້ນຕອນຂອງການຫຼິ້ນບານບ້ວງລໍ້ເລື່ອນ ແລະ ການທົດສອບນັກກິລາທີມບານບ້ວງລໍ້ເລື່ອນແຂວງຈຳປາສັກ ຄືກັບໄປຝຶກໃຫ້ສາມແຂວງທີ່ຜ່ານມາ. ໃນນັ້ນມີທີມນັກກິລານະຄອນຫຼວງວຽງຈັນເຂົ້າຮ່ວມຝຶກ ແລະ ແລກປ່ຽນບົດຮຽນນຳກັນຢ່າງຫ້າວຫັນ ແລະ ຕັ້ງໃຈໃນການຝຶກຊ້ອມ. ຫຼັງຈາກຝຶກຊ້ອມແລ້ວກໍຍັງໄດ້ມີການແຂ່ງຂັນແລກປ່ຽນບົດຮຽນນຳກັນ ລະຫວ່າງທີມຂອງແຂວງຈຳປາສັກ ແລະ ທີມຂອງແຂວງນະຄອນຫຼວງວຽງຈັນ. ໂຄງການຝຶກຊ້ອມບານບ້ວງລໍ້ເລື່ອນໃຫ້ສີ່ແຂວງເປົ້າໝາຍໃນຄັ້ງນີ້ ແມ່ນກະກຽມໃສ່ການແຂ່ງຂັນກິລາບານບ້ວງລໍ້ເລື່ອນ ທີ່ຈະຈັດຂຶ້ນໃນໄວໆນີ້ ຢູ່ທີ່ສູນການແພດຟື້ນຟູນາທິການ ຖະໜົນຄູວຽງ ນະຄອນຫຼວງວຽງຈັນ ແລະ ພ້ອມກັນນັ້ນກໍກະກຽມໃສ່ການແຂ່ງຂັນກິລາຄົນພິການແຫ່ງຊາດທີ່ຈະຈັດຢູ່ແຂວງຊຽງຂວາງ. ສະບາຍດີ, ນ້ອງຊື່ຄຳໄພເນາະ, ບ້ານຢູ່ບ້ານຫຼັກ 19 ເມືອງປະທຸມພອນ ແຂວງຈຳປາສັກ. ໜ້າທີ່ຮັບຜິດຊອບກໍຄືເປັນຄູຝຶກຄອມພິວເຕີ, ສອນຄອມພິວເຕີຢູ່ສູນຄົນພິການແຂວງ. ເຫດຂອງຄວາມເປັນພິການແມ່ນຍ້ອນສັກຢາເນາະ. ຄວາມຮູ້ສຶກກໍມີຄວາມດີໃຈຫຼາຍເນາະ ທີ່ທາງໂຄງການ ADDP ຫຼືວ່າເພິ່ນໄດ້ນຳລໍ້ບາສເກັດບອລມາໃຫ້ແຂວງຈຳປາສັກເຮົາ ແລະກະມາຝຶກຊ້ອມທັກສະ ຫຼືວ່າເຕັກນິກຕ່າງໆ ໃຫ້ກັບນັກກິລາຄົນພິການແຂວງເຮົາເນາະ. ເພາະສະນັ້ນແລ້ວ ທາງພວກເຮົາກໍດີໃຈເນາະ ທີ່ໄດ້ຝຶກຊ້ອມກິລານີ້. ນີ້ກໍເປັນໜຶ່ງໃນກິລາຂອງຄົນພິການທີ່ກຳລັງກຳເນີດຂຶ້ນໃນແຂວງຈຳປາສັກ. ໃນທົ່ວປະເທດເຮົາມີຢູ່ປະມານສີ່ແຂວງ ຫ້າແຂວງກັບນະຄອນຫຼວງ ທີ່ມີກິລາບາສເກັດບອລ. ໂຄຊທີ່ມາຈາກປະເທດຍີ່ປຸ່ນ ໄດ້ມາຖ່າຍທອດປະສົບການ, ຖ່າຍທອດທັກສະຕ່າງໆ ໃນເກມການຫຼິ້ນ. ເຖິງວ່າທີມເຮົາຍັງຈະປະສົບການໜ້ອຍ, ແຕ່ໃນອະນາຄົດ ພວກເຮົາຈະພະຍາຍາມຝຶກໃຫ້ຕິດທີມຊາດ ຫຼືວ່າໄປພາລາເກມ ຫຼືໄປແຂ່ງຂັນທົ່ວປະເທດເນາະ. ເຮົາມີຄວາມຕັ້ງໃຈ ແລະ ຢາກຂໍເຊີນຊວນໝູ່ຄົນພິການຢູ່ໃນແຂວງຈຳປາສັກເຮົາ. ຕອນນີ້ ປັດຈຸບັນນີ້ ກິລາບາສເກັດບອລວິວແຊ ຫຼືວ່າກິລາບານບ້ວງລໍ້ເລື່ອນ ໄດ້ມີຂຶ້ນມາແລ້ວ, ກຳເນີດເກີດຂຶ້ນໃນແຂວງຈຳປາສັກເຮົາແລ້ວ. ຢາກເຊີນຊວນຄົນທີ່ເປັນພິການເຂົ້າມາຮ່ວມ, ມາຝຶກ, ມາຊ້ອມເນາະ. ເພາະວ່ານີ້ຈະເປັນກິດຈະກຳໜຶ່ງໃຫ້ຄົນພິການເຮົາໄດ້ອອກກຳລັງກາຍເພື່ອສຸຂະພາບ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ, ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ມາຮອດນີ້ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.